ມັນເປັນແບບນີ້. ແຕ່ຖ້າວ່າເຮົາບໍ່ໄດ້ເຮັດ ບໍ່ໄດ້ທຳ ບໍ່ໄດ້ເຄື່ອນໄຫວ ມັນກໍຈະເກີດເປັນສູນຍາກາດ ເກີດປະເທດຕົກຫຼຸມພາງ ຄືດັ່ງປະເທດລາວຄຸມື້ນີ້ ເຂົ້າຂັ້ນໂຄມ່າແລ້ວ ໃຊ້ໜີ້ເຂົາບໍ່ໄດ້ ເງິນໃນທະນາຄານບໍ່ມີ ການບໍລິຫານປະເທດ ການບໍລິຫານປະເທດທີ່ບໍ່ຖືກ ບໍ່ສອດຄ່ອງນັ້ນ ມັນນຳພາໄປສູ່ຄວາມຫາຍະນະ. ເອົາປະເທດໄປມອບໃສ່ມືຄົນທີ່ບໍ່ຮູ້ຈັກແກ້ໄຂ, ເອົາປະເທດໄປມອບໃສ່ມືພວກທີ່ວ່າເຫັນແກ່ໂຕ, ມັນກໍແກ້ໄປເປັນວັນໆ ຄືເຮົາເຫັນນັ້ນແຫຼະ. ຂຶ້ນມາໃນອຳນາດເບື້ອງຕົ້ນກໍຂະມັງຂະມໍ ຄືຊິເຮັດແທ້ທຳຈິງ ຄືຊິປ່ຽນແປງ ຄືຊິປະຕິຮູບ, ສຸດທ້າຍກໍນ້ຳເນົ່າໂຕເກົ່າ ຜີໂຕເກົ່າ. ດັ່ງນັ້ນ ຖ້າເຮົາຮູ້ແລ້ວ ເຮົາຕຽມໂຕໄວ້ ໃນອີກບໍ່ນານນີ້ ມັນຈະມີໜ້າທີ່ຂອງເຮົາເຮັດ ໃນການປ່ຽນແປງ ໃນການປະຕິຮູບປະເທດ ໃຫ້ລູກຫຼານຂະຫຍາຍຕໍ່ໄປ ທຳໜ້າທີ່ຊ່ວຍລຸງສຸນທະລາຕໍ່ໄປ. ຊວນກັນເຂົ້າມາຟັງ, ສົ່ງຕໍ່ໃຫ້ກັນຟັງ, ແນະນຳກັນຟັງ. ແຕ່ຢ່າລືມກົດໄລ້ກົດແຊໃຫ້ລຸງເດີ, ເພາະວ່າພໍມີກຳລັງໃຈໃຫ້ຫາຍຈາກປ່ວຍໜ້ອຍໜຶ່ງເນາະ ລູກຫຼານເນາະ. ໃຫ້ກຳລັງໃຈລຸງແດ່ເດີ, ຢ່າຂ້າມກົດໄລ້ກົດແຊ, ຢ່າຂ້າມ ແລະກໍຊັກຊວນກັນເຂົ້າມາຟັງ. ມີອັນໃດມາແລກປ່ຽນກັນ, ຂໍ້ມູນທີ່ສຳຄັນໆ. ສຳລັບປະເທດຢູເຄຣນ ໃນມື້ນີ້ກໍຢູ່ໃນທ່າລຳບາກພໍສົມຄວນ, ເພາະວ່າຣັດເຊຍນັ້ນທຸ່ມທຸກຢ່າງ, ໃຊ້ອາວຸດໜັກ, ຖະຫຼົ່ມທັງເວັນທັງຄືນ, ໃຊ້ຄົນຫຼາຍຂົ່ມເຫງຄົນນ້ອຍ, ເປັນປະເທດນ້ອຍໆ, ຢືນຢັດມາໄດ້ 4-5 ເດືອນນີ້ກໍຖືວ່າຫຼາຍແລ້ວ. ແຕ່ຂ້າພະເຈົ້າຄິດວ່າມື້ໜຶ່ງ ເທວະດາຟ້າແຖນມີຕາ, ຈະມີຄົນເຂົ້າຂ້າງ, ຈະມີຄົນສະໜັບສະໜູນ, ຈະມີຄົນເສຍສະຫຼະເພື່ອ. ຂ້າພະເຈົ້າເຊື່ອຈັ່ງຊັ້ນ. ຫວັງວ່າຊາວຢູເຄຣນທັງໝົດຈະຕື່ນໂຕລຸກຂຶ້ນມາປົກປ້ອງຕົວເອງ, ຈະບໍ່ປ່ອຍໃຫ້ປະເທດນັ້ນຕົກໄປເປັນຂອງຣັດເຊຍໂຊວຽດໄດ້ງ່າຍໆ. ການຊ່ວຍເຫຼືອໃນໄລຍະນີ້ ເຮົາບໍ່ໄດ້ຮູ້ຈັກວ່າມັນເປັນແນວໃດ, ມາຮອດໃສເປັນແນວໃດ, ເຮົາບໍ່ຮູ້ຈັກ. ການລາຍງານເຂົາເຈົ້າງຽບ, ຍ້ອນວ່າເຂົາເຈົ້າເຈດຕະນາຈົງໃຈປິດລັບ ຫຼືວ່າແນວໃດ. ຂ່າວຄາວກໍງຽບລົງໄປໄລຍະນີ້ທິດໜຶ່ງ, ບໍ່ເຫັນອາວຸດເຂົ້າມາ, ບໍ່ເຫັນຫຍັງເຂົ້າມາ, ຫຼືວ່າເຂົາຕັ້ງປິດບັງໄວ້ເພື່ອບໍ່ໃຫ້ຄົນໄດ້ເຫັນ. ເພາະມັນເປັນຈຸດບອບບາງ ຫຼືວ່າແນວໃດ. ເພາະການໄປເປີດເຜີຍຫຼາຍ ມັນເສຍຫຼັກ, ມັນເສຍການເມືອງ. ດັ່ງນັ້ນ ຢູເຄຣນເຂົາຂໍໃຫ້ປິດລັບຕາມເບິ່ງ, ຕາມລຸງຕິດຕາມທັດສະນະເບິ່ງເນາະ. ແຕ່ວ່າລຸງຍັງໝັ້ນໃຈວ່າ ຢູເຄຣນເຂົາຈະສູ້ເຖິງທີ່ສຸດ. ເຖິງຈະນ້ອຍກວ່າກໍຕາມ, ແຕ່ວ່າສູ້ເຖິງທີ່ສຸດ. ປະຊາຊົນຢູເຄຣນເປັນປະຊາຊົນກ້າຫານ, ກ້າຕໍ່ກອນກັບຣັດເຊຍເຖິງ 4-5 ເດືອນມາປານນີ້. ອາວຸດທີ່ທັນສະໄໝນັ້ນ ໃຊ້ໃຫ້ໄດ້ຜົນປະໂຫຍດ ໃຫ້ເກີດບາດເກີດຜົນ ເປັນເລື່ອງສຳຄັນພີ່ນ້ອງ. ເອເຊຍເຮົານີ້ກໍມີຜົນກະທົບມາຈາກຢູເຄຣນ. ຖ້າຢູເຄຣນເປັນແນວໃດ, ສະພາບການເອເຊຍມັນກໍຊິຄຽງໄປທາງນັ້ນ. ດັ່ງນັ້ນ ພວກເຮົາໃຫ້ຕຽມການ, ຕຽມຈິດຕຽມໃຈໄວ້ເນາະ ລູກຫຼານເນາະ. ມື້ນີ້ກໍຊິເດິກພໍສົມຄວນ, ລຸງສຸນທະລາກໍເຈັບຄໍແດ່. ຂໍພັກຜ່ອນກ່ອນ, ມື້ອື່ນກໍຈະມາເວົ້າຕໍ່ອີກ. ບໍ່ແມ່ນມື້ອື່ນນີ້ ລຸງສຸນທະລາຂໍພັກເດີ ມື້ອື່ນເດີ. ລືມ ຂໍພັກ ເພາະວ່າຈະໄປເພນ ໄປຈັງຫັນຈັງເພນມື້ອື່ນ. ເຮັດເພນເນາະ ແລ້ວທ່ານເພິ່ນໃຫ້ໄປເພນມື້ອື່ນເນາະ. ຂໍອຳລາພາຈາກຕອນນີ້ ພົບກັນໃໝ່ໃນມື້ຮືເດີ. ມື້ອື່ນນີ້ ຄັນແມ່ນເຮັດກໍແມ່ນອອກ ຊິແມ່ນອອກຕອນແລງ ປ່ຽນເວລາ ເພາະວ່າໄປໄດ້ໄປວັດ ໄປແຕ່ເຊົ້າເນາະ. ເອົາ ໂຊກດີ ເປັນຂອງຜູ້ຟັງຜູ້ຊົມ ລູກຫຼານທຸກຄົນ ຢູ່ດີມີແຮງ. ບາຍບາຍ.